ນີ້ເປັນແຫຼ່ງທ່ອງທ່ຽວທີ່ສຳຄັນແຫ່ງໜຶ່ງ ທີ່ວ່າມີຄວາມຫຼາກຫຼາຍ. ຕາດທີ່ມີຄວາມສວຍງາມ, ຫຼາກຫຼາຍສີສັນ. ຕາດຂ່າເປັນຕາດທີ່ສູງຊັນ, ມີນ້ຳໄຫຼເຢັນຕະຫຼອດປີ, ເຊິ່ງນ້ຳນັ້ນເປັນນ້ຳທີ່ໄດ້ມາຈາກພູເຂົາຫີນປູນ, ເກີດມາຈາກການສະສົມຂອງນ້ຳຝົນຕະຫຼອດປີ. ນ້ຳຫັ້ນຈະເປັນນ້ຳທີ່ໃສເຢັນ, ເມື່ອໄດ້ສຳຜັດແລ້ວ ບໍ່ຢາກຈະຈາກລາ. ທຸກຢາດທຸກເມັດ ຖືວ່າເປັນນ້ຳທີ່ໃສສະອາດບໍລິສຸດ, ເປັນນ້ຳທີ່ຖືກສະສົມເອົາໄວ້ຕະຫຼອດປີໃນຖ້ຳຫີນປູນ. ນ້ຳແຫ່ງນີ້ ຫຼືວ່າຕາດຂ່າແຫ່ງນີ້ ເປັນນ້ຳທີ່ໄຫຼມາຈາກພູເຂົາຫີນປູນ. ຕາດແຫ່ງນີ້ເປັນຕາດແຫ່ງດຽວທີ່ວ່າຍັງຄົງຄວາມອຸດົມສົມບູນຂອງປ່າໄມ້ເອົາໄວ້, ເຊິ່ງປ່າໄມ້ອ້ອມຮອບຂອງຕາດແຫ່ງນີ້ຈະຂຽວຂະຈີຕະຫຼອດປີ. ໃນຊ່ວງນີ້ເປັນຊ່ວງເດືອນເມສາ, ເຊິ່ງວ່າຈະມີດອກໄມ້ຂຶ້ນຫຼາກຫຼາຍສີສັນ, ໂດຍສະເພາະແມ່ນດອກໄມ້ແຄມນ້ຳ. ໃນອະນາຄົດອັນໃກ້, ຖືວ່ານ້ຳຕົກຕາດແຫ່ງນີ້ອາດຈະເປັນນ້ຳຕົກຕາດແຫ່ງດຽວ ທີ່ວ່າມີຄວາມສຳຄັນທາງດ້ານເສດຖະກິດຂອງຊາວເມືອງ. ນ້ຳຕົກຕາດແຫ່ງນີ້ອີກບໍ່ຊ້ານານ ຫຼືວ່າອະນາຄົດອັນໃກ້ ຈະເປັນແຫຼ່ງທ່ອງທ່ຽວຍອດນິຍົມອັນດັບໜຶ່ງຂອງປະເທດ. ດ້ວຍຄວາມງາມທີ່ເປັນເອກະລັກຂອງຕາດແຫ່ງນີ້, ຖືວ່າເປັນຕາດແຫ່ງດຽວທີ່ມີເອກະລັກສະເພາະຕົວ, ໂດຍສະເພາະນ້ຳເຢັນໃສສະອາດທຸກຢາດທຸກຢົດ. ຕະຫຼອດສອງຝັ່ງແຄມນ້ຳ ເຕັມໄປດ້ວຍປ່າໄມ້ທີ່ຂຽວຂະຈີຕະຫຼອດປີ ແລະ ຫຼາກຫຼາຍຊະນິດນານາພັນ, ອາດຈະເປັນທີ່ຢູ່ອາໄສຂອງສັດບໍ່ຫຼາຍກໍນ້ອຍ ທີ່ມາອາໄສກິນຜົນລະໄມ້ ແລະ ນ້ຳຈາກຕາດແຫ່ງນີ້. ນີ້ເປັນຕາດແຫ່ງດຽວທີ່ມີເອກະລັກສະເພາະຕົວ ທີ່ບໍ່ຄືກັບຕາດແຫຼ່ງທ່ອງທ່ຽວແຫ່ງອື່ນໆ. ຈຸດພິເສດຂອງມັນກໍຄື ເປັນນ້ຳຕົກຫຼາຍໆຊັ້ນສະຫຼັບຊັບຊ້ອນ, ບວກກັບຄວາມງາມສີສັນ ເຊິ່ງທຳມະຊາດທັງສອງຟາກຝັ່ງຂອງແມ່ນ້ຳ ຍັງຄົງຮັກສາຄວາມອຸດົມສົມບູນໄວ້ຕັ້ງແຕ່ດຶກດຳບັນເຖິງປັດຈຸບັນ. ຕະຫຼອດການເດີນຊົມ, ສິ່ງໜຶ່ງທີ່ປະທັບໃຈ ແລະ ຕິດໃນດວງໃຈກໍຄື ຄວາມໃສ, ຄວາມເຢັນຂອງນ້ຳ, ປະກອບກັບສຽງນ້ຳຕົກທີ່ດັງກຶກກ້ອງຕະຫຼອດເວລາ.